ຕາມເຮົາຄາດການນີ້ ໂອ້ຍ ຖືກປະມານສາມມື້ ສາມມື້ມື້ນີ້ແຫຼະ. ຫວ່າງຝົນຕົກ ຫວ່າງມື້ຊືນນີ້ພີ່ນ້ອງເອີຍ ປະມານສາມມື້ມື້ນີ້ແຫຼະ ໝູຍັງບໍ່ຈ່ອຍພີ່ນ້ອງ ຍັງບໍ່ຈ່ອຍ ແຕ່ວ່າແມງວັນເລີ່ມແລ້ວ ເລີ່ມຕອມ ຍັງບໍ່ຈ່ອຍໝູນະ ຍັງແຂງແຮງຢູ່ໝູ ແຕ່ໝູບໍ່ໃຫຍ່ພີ່ນ້ອງເອີຍ ຖ້າຊິໄດ້ກໍປະມານ 16 17 ໂລນີ້ແຫຼະ ພໍດີຄອນໜັກ. ຕາມເບິ່ງນີ້ມັນເຂົ້າຫຼາຍຢູ່ພີ່ນ້ອງເອີຍ ແຕ່ວ່າມັນຖືກໂຕດຽວ ເພາະເຮົາຫ້າງກັບດັກເປັນສອງຊັ້ນ ຊັ້ນໃນກັບຊັ້ນນອກ. ຄັນມັນເຂົ້າໝົດຊັ້ນໃນແລ້ວ ມັນຖືກຊັ້ນໃນແລ້ວມັນແຕກໄປ ມັນຊິຖືກຊັ້ນນອກອີກ. ແຕ່ນີ້ມັນຫາກະເຂົ້າມາດ້ານໂຕສອງໂຕພີ່ນ້ອງເອີຍ ເຂົ້າມາບໍ່ຫຼາຍ ໝູຢູ່ ແຕ່ວ່າເຂົ້າມາບໍ່ຫຼາຍ. ໂຕນີ້ຖືກກ່ອນ. ຮະ? ຖືກບໍ່? ເພບໍ່ຫຼັງນະ?